ສະບາຍດີທ່ານຜູ້ຊົມນະ ມື້ນີ້ມາເບິ່ງເຜິ້ງເນາະ ນີ້ຊ່ຽວຊານຫວຽດນາມ ເພິ່ນມາສອນບົດຮຽນ ມີໂອກາດໄດ້ມາຢ້ຽມຢາມຖາມຂ່າວເພິ່ນຢູ່ຟາມເພິ່ນ ມາຂໍເບິ່ງຖອດຖອນບົດຮຽນຢູ່ນຳຟາມເພິ່ນເນາະ. ຢູ່ບໍ່ໄກບໍ່ໄກ ຢູ່ບ້ານເຮົານີ້ລະ ອັນນີ້ ແຕ່ຍັງບໍ່ໄດ້ເປີດເຜີຍສະຖານທີ່ເດີ. ຖ້າເບິ່ງມັນຊິເປັນແນວໃດທ່ານຜູ້ຊົມ. ເຂົ້າບໍ່? ມົດເຂົ້າຫຼາຍບໍ່? ບໍ່ ບໍ່ເປັນຫຍັງ ມັນເລື່ອງໂຕນອກໂຕໃນມັນບໍ່ກ່ຽວກັນເດ້ ແລ້ວມັນທຳລາຍແລ້ວມັນອອກ ເຜິ້ງນີ້ມັນອອກຫຼາຍນະ. ມີຄອນດຳມີເນາະ ຄອນກັນໄວ້. ມີເຜິ້ງຕົວຜູ້ແລ້ວເນາະ ມີບໍ່ ຫຼອດນາງພະຍາ? ໂອ້ ມີນ້ຳຫວານບໍ່? ເກີດກັບອັນນີ້ ກໍໝົດ ມີບໍ່? ກໍມີແຫຼະ ຕົວນີ້ເຮົາຍັງເບິ່ງລູກມັນ ລູກນີ້ ເບິ່ງຕົວອ່ອນນະ ມັນພາເບິ່ງຕົວອ່ອນ ລູກມັນໜ້າສຳຄັນກ່ອນ. ອໍ ຕົວນີ້ລະ ອັນນີ້ໄດ້ຈັກວັນລະ? ໄດ້ 10 ປາຍວັນແລ້ວ. 10 ປາຍວັນ ເກືອບ 20 ວັນເນາະ. ເພິ່ນຫາເອົາມາ ມີໂອກາດໄດ້ ເບິ່ງ ໄດ້ເລີ່ມມີນ້ຳຫວານແລ້ວເນາະທ່ານຜູ້ຊົມ. ເອົາເບິ່ງທາງນີ້ນະ ອັນນີ້ແມ່ນນ້ຳຫວານລ້ວນໆເລີຍເນາະ ເລີ່ມປິດຕາແລ້ວ ເລີ່ມປິດຫຼອດແລ້ວ. ດຽວນີ້ຮອດນີ້ ຮອດນີ້ລະນ້ຳນະ ນີ້ ຕົວຜູ້ເນາະ. ຕົວຜູ້ ໃຊ້ນາງພະຍາ ເບິ່ງນາງພະຍາ ນາງພະຍາມັນກະບາງເທື່ອກໍບໍ່ເຫັນມັນເດ້ ມັນຫຼາຍຕົວ. ດຽວເພິ່ນຈະຊອກນາງພະຍາໃຫ້ເບິ່ງເດີທ່ານຜູ້ຊົມ. ເອົາວ່າໄຟສະວິດເລີຍ. ມື້ນັ້ນເຮົາກໍບໍ່ຫັກອັນນັ້ນລະ ມັນກະແບງແລ້ວເດ້. ເອົາໄມ້ປ້າຍ ປ້າຍ ປ້າຍ ມົດລົງເດີ. ເລີແລ້ວ ມັດ ນ້ຳເຕັມແລ້ວ. ເຮົາຊິຂີດເດີ. ເຈົ້າຂີດໄໝ? ບໍ່ ປ້າຍ ປ້າຍ ມົດລົງກ່ອນ ມີມົດຢູ່ຂ້າງມັນນະ. ດຽວລາວຈຶ່ງເຂົ້າມາ ບໍ່ທັນເຂົ້າເດ້ຕອນນີ້. ແຕ່ບໍ່ມີໜ້າກາກ ມັນຢາກ ຮູ້ສຶກວ່າມັນຢາກວົນຢູ່ເດ້ນີ້. ຫຼາຍມັນກໍຢາກຫາຍແຫຼະ. ແນວກວນມັນເນາະ. ໂອ້ ປະຊາກອນຫຼາຍຄັກທ່ານຜູ້ຊົມ ປະຊາກອນຫຼາຍກໍສະແດງວ່າການສ້າງນ້ຳຫວານ ສ້າງຫ້ອງຮັງໄວເນາະ. ໂຕເຖິກນີ້ຫຼາຍ ແລ້ວມັນຢາກແບງເດ້ ມື້ນັ້ນເຮົາຫັກແລ້ວ ມັນຢາກແບງ ເຮົາຫັກຖິ້ມແລ້ວ. ໂອ້ ຍັງບໍ່ທັນຢາກໃຫ້ຂະຫຍາຍເນາະ. ບໍ່. ໄດ້ຢູ່ ມັນຄັກຢູ່. ອັນນີ້ເພິ່ນຫາກັນມາໃໝ່ເນາະ ເພິ່ນເວົ້າວ່າຍັງບໍ່ພ້ອມໃຫ້ຂະຫຍາຍຮັງ ຫຼືວ່າບໍ່ທັນໃຫ້ແຍກຮັງ ແຕ່ວ່າມີຫຼອດຮວງນາງພະຍາ ເພິ່ນຈະຫັກຖິ້ມເນາະ. ເບິ່ງນ້ຳມັນແນວໃດກ່ອນ. ນ້ຳມີແລ້ວບໍ່ເພິ່ນ? ນ້ຳເຕັມແລ້ວເດ້. ເຕັມແລ້ວບໍ່? ເຕັມ ເຕັມ ມັນເຕັມ ເຕັມ ມີຂອບເຂດ ບໍ່ແມ່ນວ່ານັ້ນເດ້. ບໍ່ແມ່ນເຕັມໝົດ. ບໍ່ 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 ມັນບໍ່ຍາວ ມັນບໍ່ຫຼາຍ. ເຕັມ ເຕັມເລີຍ ບໍ່ຫຼາຍ. ນີ້ ນີ້ ເພິ່ນວ່ານ້ຳມີແລ້ວ ແຕ່ວ່າຍັງບໍ່ຫຼາຍເນາະ. ມັນຈະຕ່າງກັນກັບສຸລີຟາມໜ້ອຍໜຶ່ງເນາະ ເວລາ ອັນ ລັກສະນະກ່ອງຂອງເພິ່ນຈະໄປທາງຍາວ ຂອງເຮົາຈະໄປທາງກວ້າງ. ເພິ່ນເຮັດໄມ້ອັນນີ້ມາໃຫ້. ບໍ່ເປັນຫຍັງເດ້ນາຍເອີຍ ອັນນີ້ເລື່ອງນອກຂອງກັບໃນມັນບໍ່ກ່ຽວກັນ. ມັນມີໝົດນະເມື່ອກີ້ນີ້. ຮະ? ເອົາ ຝາກຕິດຕາມ ກົດໄລກົດແຊໃນທ່ານຜູ້ຊົມ. ເອົານ້ຳມັນດຳສີດ. ຢ່າງອື່ນມື້ຮືມີໂອກາດຈະຖ່າຍຢູ່ສຸລີຟາມມາໃຫ້ເບິ່ງ. ເອົາ ເຈົ້າ ອັນນີ້ຢູ່ສວນ ບໍ່ ເຈົ້າປ້າຍອັນນັ້ນ ຜູ້ໃຫຍ່ເພິ່ນເນາະ ອັນນັ້ນອອກແລ້ວເຮົາຈະຂີດ. ອັນນີ້ກ່ອງທີສອງ. ກິນກ່ອນແລ້ວເປີດນີ້. ໂອ້ ນີ້ ອັນນັ້ນມານີ້ໄດ໋. ອັນໃດ? ໂອ້ ມັນເຕັມມັນຫຍັງເລີຍ. ຢູ່ນັ້ນນະ ມື້ນັ້ນກັດກັນນະ ຕົກຢູ່ນີ້ນະ ສອງຮັງມາ. ອໍ ສອງຮັງມາຢູ່ນຳກັນ. ເອີ ເຮັດໃຫ້ເຈົ້າຈຶ່ງຮູ້ ມັນກັດກັນໄດ໋ ຄົນລະຮັງມາ ມັນຫຼາຍ ມັນມາສູ້ກັນໄດ໋. ຕາຍຢູ່ໃນຫັ້ນບໍ່? ບໍ່ ຂີດໄໝ? ແມ່ມັນ ແມ່ມັນຫຼາຍນີ້ ຍັງບໍ່? ຍັງ ຍັງ ປະ ມາໄປຂີດນັ້ນກ່ອນ. ໂອ້ ຫຼາຍມັນຍັງເດີ ໂຕນີ້ລະ. ອັນນີ້ຮັງນີ້ເກີດການຕໍ່ສູ້ເນາະ ເພາະວ່າມີພະຍາຍາມ ມີຮັງອື່ນມາພະຍາຍາມຢາກຍາດຮັງເນາະ ເພາະວ່າເປັນເຜິ້ງປ່າທຳມະຊາດມາ ບໍລິເວນນີ້ມີເຜິ້ງປ່າ ໂຕເປັນກ້ອງນີ້ເພິ່ນເອົາມາ ມີເຜິ້ງມາແລ້ວນະທ່ານຜູ້ຊົມ. ເຫັນບໍ່ນາງພະຍາ? ມີຕົວຜູ້ເນາະ ຕົວຜູ້ ຕົວຜູ້ ຕົວຜູ້ນີ້ ຕັດກໍໄດ້ ບໍ່ຕັດກໍໄດ້ ຢ່າມັນກໍໄດ້ 45 ວັນລະ ມັນຕາຍເອງ. ມີການຕໍ່ສູ້ເນາະ ເພິ່ນບອກວ່າມີການຕໍ່ສູ້ ແລະ ມີການກັດກັນກັບຮັງທີ່ມາພະຍາຍາມຈະຍາດຮັງ. ເອົ້າ ຄອນນີ້ຄືເປັນຈັ່ງຊີ້? ຕອນນັ້ນເຮົາປັ່ນແລ້ວມັນແຕກ. ອໍ ເພິ່ນປັ່ນມັນ. ອັນນີ້ນ້ຳຫວານຫຼືຕົວອ່ອນ? ຕົວນີ້ຕົວອ່ອນໝົດ. ອ່ອນມັນເນາະ. ຕົວນ້ຳຫວານຢູ່ນີ້ມັນຫັກແລ້ວເນາະ. ນ້ຳຫວານຫັກ. ຕົວນີ້ລະເອົາລູກຊື່ໆ. ໄດ້ລູກ. ນີ້ຖືວ່າບໍ່ທັນມີນ້ຳເນາະ ທາງນີ້. ນ້ຳໄປກ້ອງຕໍ່ໄປ. ອັນນີ້ກ້ອງທີສາມເນາະທ່ານ. ຈັກມື້ເຈົ້າເບິ່ງເທື່ອໜຶ່ງ? ປະມານ 10 ມື້ ເຮົາວ່າງເຮົາກໍມາເບິ່ງໃຫ້ຄືນ. 10 ມື້ເບິ່ງເທື່ອໜຶ່ງເນາະ. ເບິ່ງດຸກວ່າຫັ້ນໄດ້ບໍ່? ມັນກໍເສຍຂອງມັນແຫຼະ. ກວນມັນໂພດເນາະ. ກວນດຸບໍ່ໄດ້ເນາະ. ອັນນີ້ເພິ່ນວ່າຢູ່ຫວຽດເພິ່ນລ້ຽງຫຼາຍເນາະ. ອັນນີ້ເພິ່ນມາຢູ່ລາວ. ໂອ້ ໄດ້ນາງພະຍາມັນ. ນັ້ນແຫຼະ ໂຕໃຫຍ່ໆ ໂຕນີ້ເກີດລະ. ໄດ້ນາງພະຍາເນາະ. ຮັງໜຶ່ງຈະມີແຕ່ນາງພະຍາພຽງຕົວດຽວເທົ່ານັ້ນເນາະ. ຖ້າມີຫຼາຍຕົວມັນຈະແຍກຮັງ. ຖ້າເຮົາຢາກແຍກຮັງ ຢາກຂະຫຍາຍເດ້ ເອົາໄວ້ໃກ້ໆກັນເລີຍໄດ້ບໍ່? ຮັງທີ່ແຍກ ຫຼືວ່າຕ້ອງເອົາໄປໄກໆ? ກ້ອງທີ່ແຍກໄປໃໝ່. ກໍສອງຢ່າງ ຢ່າງໜຶ່ງກໍໄປປະມານ 2 ຫຼັກເລີຍ. 2 ກິໂລເນາະ. ເອີ ຫຼືວ່າບໍ່ນັ້ນ ແລ້ວກໍເອົາໂດຍກົງຢູ່ນີ້ກໍໄດ້. ປະໃກ້ໆກັນກໍໄດ້ຫວາ? ເຮັດແນວໃດມັນຈຶ່ງບໍ່ກັບໄປຮັງເກົ່າຊະ? ບໍ່ກັບ ໄປທາງນີ້ ທາງນີ້ມັນເຫັນຢູ່ນີ້ຫຼາຍ ກໍຊົກ ເຈົ້າກໍປ່ຽນຮັງ ກໍໄປ ປ່ຽນກັບໄປກັບມາຢູ່ຮະ. ເອີ ແລ້ວຕອນໃດເຫັນມັນສະເໝີກັນແລ້ວເນຍ. ເອົາ ໃນສູດເພິ່ນເນາະ ລ້ຽງຢູ່ບ້ານເພິ່ນ ເພິ່ນວ່າເວລາເຮົາແຍກຂະຫຍາຍຮັງນີ້ ບໍ່ຈຳເປັນຕ້ອງເອົາໄປໄກກໍໄດ້ເນາະ ແຕ່ຕ້ອງໝັ່ນຕິດຕາມ ເວລາຕິດຕາມເບິ່ງຈຳນວນປະຊາກອນມັນ ໃຫ້ມັນຂອງໃໝ່ຂອງເກົ່າໃຫ້ມັນສ່ຳກັນ. ແຕ່ຖ້າມີທາງເລືອກ ກໍແມ່ນໃຫ້ໄປຢ່າງໜ້ອຍ 2 ກິໂລແມັດ ບໍ່ໄດ້ 2 ກິໂລແມັດ ແລ້ວແມ່ນເຮົາຈະບໍ່ໄດ້ແຍກເນາະ ບໍ່ໄດ້ກຳໄລດຸ ແມ່ນບໍ່ຫາຍ? ກໍເວົ້າລາວແລ້ວລະ ແຕ່ວ່າແປຕື່ມອີກ. ເອົາປະຊາກອນຫຼາຍເລີຍ ນ້ຳຫວານເພິ່ນກໍແຖວເທິງນີ້. ນີ້ແມ່ນມາແຕ່ຫວຽດເນາະ ເຜິ້ງຫວຽດ ບໍ່ແມ່ນເຜິ້ງລາວອັນນີ້. ເພິ່ນຍັງບໍ່ເຂົ້າໃຈພາສາລາວປານໃດເດ້ ເຜິ້ງຫວຽດເດ້ອັນນີ້ໄດ໋. ຄັນເຂົ້າໃຈພາສາລາວນີ້ເພິ່ນບາຍລະ. ນ້ຳຫວານເນາະ ແບບນ້ອຍໆເນາະ. ນີ້ກໍເວົ້າຫຼິ້ນຊື່ໆເນາະທ່ານຜູ້ຊົມ ທີ່ຈິງແລ້ວມາແຕ່ທາງໃດກໍບໍ່ກ່ຽວເນາະ ເພິ່ນພື້ນທີ່ຫາກິນ ເພິ່ນມີສັນຊາດຕະຍານຂອງເພິ່ນເອງ. ແມ່ນມີດອກໄມ້ ມີນ້ຳຫວານ ເພິ່ນກໍເກັບມາໃຫ້ເຮົາ. ມັນຈະໃຊ້ແຕ່ສີ່ຄອນເນາະ ຂອງເພິ່ນ ມີລະຄອນດຳນີ້ອັນໜຶ່ງ ຊ່ຳນີ້ ອີກຈັກມື້ກໍໃຊ້ອີກ. ນະ ມື້ໜ້າຈະໄປເປີດກ້ອງຢູ່ສຸລີຟາມໃຫ້ເບິ່ງທ່ານຜູ້ຊົມ. ອັນນີ້ກ້ອງທີສີ່ເນາະທ່ານຜູ້ຊົມ. ສັງເກດຈະມີເຜິ້ງຕົວຜູ້ຫຼາຍເນາະ ເພາະວ່າລະດູມັນ ມັນຍາມມັນລະ. ນາງພະຍາລາເຮົາ ຕົ້ນຫາງ ຕົວມັນເຮັດໄມ້ເຮົາຫັກໝົດແລ້ວ. ຕົວຜູ້ຫຼາຍ ຕົວຜູ້ນີ້ ຕົວນີ້ລະຜູ້ໝົດ ຕົວຜູ້ຫຼາຍຄັກເລີຍ. ນີ້ກໍງາມ. ຕົວນີ້ສາມຄອນເນາະ. ຊື້ມາແຕ່ເຮືອນເຈົ້າບໍ່? ເພິ່ນຊື້ນຳເຈົ້າບໍ່? ບໍ່ ຊື້ບ່ອນອື່ນອີກ. ອັນນີ້ກ້ອງສູດຫວຽດ ເພິ່ນຈະມີຮູລະບາຍອາກາດເນາະທ່ານຜູ້ຊົມ ຂ້າງຫຼັງ ດ້ານຫຼັງເພິ່ນຈະເຮັດຮູລະບາຍອາກາດໄວ້. ເອົ້າ ຕົວນີ້ຄືຄັບແທ້. ມີຮູລະບາຍອາກາດເນາະ ເວລາອາກາດຮ້ອນເພິ່ນຈະລະບາຍອາກາດອອກ. ເອົາໃສ່ຄອນຕື່ມບໍ່? ນະ ເພິ່ນຈະເສີມຄອນຕື່ມອີກເນາະ ມັນສະກອດຫຼາຍ ເສີມຄອນ. ໃຊ້ເຮັດຫຍັງແກັດນີ້? ຮະ? ໃຊ້ມັນເຢັນບໍ່? ເຢັນເດ້ນະ ໂອ້ໂຫ ແທ້ເດ້. ນະ.